ສະບາຍດີປະຊາຊົນພໍ່ຄ້າແມ່ຄ້າທັງຫຼາຍ, ພີ່ນ້ອງຊາວບ້ານໂຄກໃຫຍ່ທຸກທ່ານ. ຕອນນີ້ໜ້າຝົນເຂົ້າມາແລ້ວ, ຫຼາຍທ່ານຄົງຈະຄຸ້ນເຄີຍກັບຕະຫຼາດນັດບ້ານໂຄກໃຫຍ່ ທີ່ເດີມເປັນພື້ນດິນທາງແຄບ ແລະ ເມື່ອຝົນຕົກກໍມັກຈະມີບັນຫາເປື້ອນເປິ, ຍ່າງລຳບາກ, ບໍ່ສະດວກສະບາຍ, ທັງສຳລັບພໍ່ຄ້າແມ່ຄ້າທີ່ຕ້ອງກຽມເຄື່ອງຂາຍ ແລະ ພີ່ນ້ອງປະຊາຊົນທີ່ມາຈັບຈ່າຍຊື້ເຄື່ອງ. ເພື່ອແກ້ໄຂບັນຫານີ້ ແລະ ອຳນວຍຄວາມສະດວກໃຫ້ທຸກທ່ານ, ທາງເຮົາຈຶ່ງຢາກສະເໜີ ແລະ ເຊີນຊວນໃຫ້ພິຈາລະນາຍ້າຍຕະຫຼາດນັດບ້ານໂຄກໃຫຍ່ໃນຊ່ວງລະດູຝົນນີ້ໄປຍັງພື້ນທີ່ທີ່ເໝາະສົມກວ່າ, ນັ້ນກໍຄືບໍລິເວນວັດບ້ານໂຄກໃຫຍ່ ຫຼື ສີ່ແຍກກາງໝູ່ບ້ານນັ້ນເອງ. ເປັນຫຍັງຕ້ອງຍ້າຍໄປທີ່ວັດ ຫຼື ສີ່ແຍກ? ວັດເປັນພື້ນຊີມັງ, ຍ່າງສະບາຍ. ບໍ່ຕ້ອງເປັນຫ່ວງ, ບໍລິເວນວັດ ແລະ ສີ່ແຍກເປັນພື້ນຊີມັງ, ເຮັດໃຫ້ທ່ານສາມາດຍ່າງເລືອກຊື້ສິນຄ້າໄດ້ຢ່າງສະດວກສະບາຍ, ບໍ່ຕ້ອງເປັນຫ່ວງເລື່ອງຕົມ ຫຼື ນ້ຳຂັງອີກຕໍ່ໄປ. ເປັນໃຈກາງໝູ່ບ້ານ, ເຂົ້າເຖິງງ່າຍ. ທັງສອງບ່ອນຕັ້ງຢູ່ໃຈກາງໝູ່ບ້ານ, ເຮັດໃຫ້ພີ່ນ້ອງປະຊາຊົນ, ຄົນເຖົ້າຄົນແກ່ ເດີນທາງມາຕະຫຼາດໄດ້ງ່າຍຂຶ້ນ, ບໍ່ວ່າຈະເປັນການຍ່າງ ຫຼື ໃຊ້ລົດມາ, ມີທີ່ຈອດລົດກວ້າງຂວາງ. ສະອາດ, ປອດໄພ ແລະ ມີສິ່ງອຳນວຍຄວາມສະດວກ. ພື້ນທີ່ວັດ ແລະ ສີ່ແຍກມີຄວາມສະອາດ ແລະ ອາດມີສິ່ງອຳນວຍຄວາມສະດວກບາງຢ່າງ ເຊັ່ນ ຫ້ອງນ້ຳບໍລິເວນວັດ ທີ່ເໝາະສົມຕໍ່ການຈັດຕະຫຼາດຫຼາຍຂຶ້ນ. ສົ່ງເສີມບັນຍາກາດການຄ້າຂາຍທີ່ດີຂຶ້ນ. ເມື່ອສະພາບແວດລ້ອມດີຂຶ້ນ, ທັງພໍ່ຄ້າແມ່ຄ້າກໍຈະຄ້າຂາຍໄດ້ຢ່າງສະດວກ ແລະ ພີ່ນ້ອງປະຊາຊົນກໍຢາກຈະມາເດີນຕະຫຼາດຫຼາຍຂຶ້ນ, ສ້າງບັນຍາກາດທີ່ຄຶກຄັກ ແລະ ສົ່ງເສີມເສດຖະກິດໃນຊຸມຊົນຂອງເຮົາ. ພວກເຮົາເຊື່ອວ່າການຍ້າຍຕະຫຼາດນັດໃນຊ່ວງລະດູຝົນນີ້ຈະເປັນປະໂຫຍດຢ່າງຍິ່ງຕໍ່ທຸກຝ່າຍ, ບໍ່ວ່າຈະເປັນພໍ່ຄ້າແມ່ຄ້າທີ່ຈະໄດ້ຄ້າຂາຍໃນສະພາບແວດລ້ອມທີ່ດີຂຶ້ນ ຫຼື ພີ່ນ້ອງປະຊາຊົນທີ່ຈະໄດ້ມາຈັບຈ່າຍຊື້ເຄື່ອງຢ່າງສະດວກສະບາຍ ແລະ ປອດໄພ. ຈຶ່ງຢາກຂໍເຊີນຊວນພີ່ນ້ອງປະຊາຊົນທຸກທ່ານຮ່ວມກັນພິຈາລະນາ ແລະ ສະໜັບສະໜູນການຍ້າຍຕະຫຼາດນັດໃນຄັ້ງນີ້. ຫາກມີຂໍ້ສະເໜີແນະ ຫຼື ທີ່ດີກວ່ານີ້ ກໍຄອມເມັນໄວ້ບອກກັນ. ສາມາດພິມຄອມເມັນວ່າເຫັນດ້ວຍ ຫຼື ບໍ່ເຫັນດ້ວຍ ເພື່ອທີ່ເຮົາຈະໄດ້ຮ່ວມກັນຫາແນວທາງທີ່ດີທີ່ສຸດສຳລັບຊຸມຊົນບ້ານໂຄກໃຫຍ່ຂອງເຮົາ. ຂໍຂອບໃຈທຸກທ່ານທີ່ຮັບຟັງຂໍ້ສະເໜີນີ້. ສະບາຍດີ.